ສະບາຍດີ ສະບາຍດີ ເຊົ້າຂອງວັນເສົາພວກເຈົ້າ. ອັນນີ້ດອກກ້ວຍໄມ້ຢູ່ໜ້າບ້ານ ກຳລັງບານໄດ້ສອງສາມສໍ້ປີນີ້. ລົມກໍຍັງມີຢູ່ພວກເຈົ້າ. ອາກາດແຈ່ມໃສດີ ຕາເວັນກໍອອກ ເຮັດໃຫ້ມັນນັ້ນ ຈິດໃຈເບີກບານດີເນາະພວກເຈົ້າເນາະ. ອາກາດດີ ຄ່າອາກາດມົວເມົາ ຈິດໃຈກໍມົວໝອງ. ກໍຍັງມີລົມຢູ່ພວກເຈົ້າ ບ້ານຂ້ອຍຍັງລົມຄ່ອຍໆຢູ່. ມັນແມ່ນຍາມລົມ. ໃຜຢູ່ຕ່າງແຂວງ ທາງເໜືອບໍ ທາງເໜືອ ທາງຕາເວັນອອກລະແມ່ນສະໂນລະ. ອັນນັ້ນທາງຕາເວັນຕົກນີ້ ບ່ອນມີສະໂນກໍມີ ບ່ອນບໍ່ມີກໍບໍ່ມີ. ອັນນີ້ກໍສວນດອກໄມ້ຂ້ອຍ ດອກເສດຖີກຳລັງຫົດນ້ຳຜັກ ຫົດນ້ຳດອກໄມ້ຕອນເຊົ້າ. ເຫັນສໍ້ບັກມ່ວງງາມຫຼາຍ ກໍເລີຍເອົາມາຖ່າຍໃຫ້ພວກເຈົ້າເບິ່ງ. ລົມພັດມານີ້ ມັນພັດສໍ້ມັນຕົກລົງມາຫຼາຍແລ້ວເດ້ພວກເຈົ້າ. ຖ້າມັນລົມເລື້ອຍໆຊີ້ ທາງເທິງຂ້ອຍສ່ວນຫຼາຍບໍ່ໄດ້ກິນ ເພາະວ່າດອກມັນຫັກເບິດຫັ້ນນະ. ມີແຕ່ທາງລຸ່ມນີ້ແຫຼະພໍໄດ້ກິນ ເພາະວ່າມັນບໍ່ຖືກລົມ. ກໍພໍໄດ້ຢູ່ໄດ້ກິນພວກເຈົ້າ. ກໍມີນຳບ້ານນຳເມືອງເພິ່ນ ແບບ ເມືອງລາວພຸ້ນແຫຼະ ບັດສວນຂ້ອຍນີ້ນະ. ຄົນອື່ນເຂົາເຈົ້າເຫັນ ເຂົາເຈົ້າກໍອິດສາ. ບໍ່ແມ່ນອິດສາຕາຮ້ອນເດ້ ອິດສາແບບຢາກມີຄືເຮົາຫັ້ນນາ ຢາກເຮັດຄືເຮົາ ຢາກໄດ້ຄືເຮົາ ແຕ່ວ່າອັນດິນເຂົາເຈົ້າມັນບໍ່ໄດ້ ອາກາດເຂົາເຈົ້າມັນບໍ່ໄດ້ ແລ້ວມັນກໍຍາກ. ມັນກໍເລີຍ ຂ້ອຍຊົ່ວຂ້ອຍຊິໄດ້ ຂ້ອຍກໍບໍ່ໄດ້ງ່າຍ. ອັນນັ້ນ ປູກໄວ້ເປັນ 10 20 ປີ ຄ່ອຍໄດ້ກິນພວກເຈົ້າ. ມັນບໍ່ໄດ້ວ່າຊິເປັນ ປູກແລ້ວຊິໄດ້ກິນໂລດເດ້ ຂອງຂ້ອຍນີ້ດອກ. ແຕ່ວ່າບ່ອນອື່ນເຂົາເຈົ້າປູກໄວໆ ເຂົາເຈົ້າກໍໄດ້ກິນໄວກໍມີ. ມັນກໍແລ້ວແຕ່ ມັນຄ້າຍໆວ່າໂຊກໃຜໂຊກມັນວ່າຊັ້ນຊະ. ຕົ້ນບັກຫຸ່ງຂ້ອຍກໍສູງໆ ພວກເຈົ້າ. ມັນຍັງເປັນໜ່ວຍຢູ່ ຂ້ອຍກໍປະໃຫ້ມັນສູງໄປໂລດແຫຼະ. ທາງລຸ່ມຫັ້ນກໍເປັນໄດ້ຫັ້ນພວກເຈົ້າ. ນອກຈາກວ່າຖ້າມັນຫັກເນາະ ກໍບໍ່ເສຍ ປະທາງລຸ່ມ. ຄັນມັນສູງຫຼາຍ ມັນບໍ່ເປັນໜ່ວຍ ກໍຊິຕັດມັນລົງມາ. ອາກາດດີຫຼາຍພວກເຈົ້າ ຢູ່ຄາລິຟໍເນຍເດີນີ້ເດີ. ເປັນຈັ່ງໃດເນາະ ເທັກຊັສ ຄອນເນັກຕິກັດ ເທນເນຊີ ນິວຢອກ ເມນ ສະໂນເປັນຈັ່ງໃດລະ ເຊົາລະບໍ່? ອັນນັ້ນ ມັນຂຶ້ນຮອດຄາລິຟໍເນຍແລ້ວເດີ. ອັນນີ້ແມ່ນຄາລິຟໍເນຍ ຄາລິຟໍເນຍສ່ຳກັບບ້ານເມືອງລາວເດ້ພວກເຈົ້າ. ອາກາດດີດີ ມື້ນີ້ຂ້ອຍກໍໄດ້ມາຫົດນ້ຳເບິ່ງດອກອັນໄມ້ຂ້ອຍ ບໍ່ແມ່ນດອກໄມ້ ດອກຜັກກາດໃຫຍ່ຂ້ອຍ ມັນກຳລັງບານ ສະພາບງາມ ງາມ. ອັນນັ້ນ ຄືວ່າຕັດຕົ້ນນັ້ນ ຜັກອີໂຮມລົງແລ້ວ ອັນນັ້ນ ເບິ່ງຜັກສະຫຼັດທີ່ວ່າບົງໄວ້ຫັ້ນກໍດວກຂຶ້ນມາ. ອັນນັ້ນ ນີ້ຍັງອັນນັ້ນ ຫວ່ານທຸກອັນ ແຕ່ວ່າຫາກບໍ່ອອກ ບໍ່ອອກ ຫຼືວ່າມັນອອກ ຫຼືວ່າມັນບໍ່ມີແດດ ແລ້ວມັນບໍ່ອອກບໍ ຈັ່ງໃດກໍບໍ່ຮູ້. ບັດນີ້ມັນມີແດດ. ອັນນີ້ ເບື້ອງນີ້ກໍຜັກກາດ ຜັກກາດແດ່ ຜັກຊີແດ່ ທີ່ວ່າຫວ່ານແລ້ວ ໂຕໃດທີ່ມັນລອດ ມັນກໍລອດ ມັນກໍໃຫຍ່ ພໍໄດ້ເກັບກິນ. ອັນນີ້ກໍຜັກແຂ້ວ ງາມຕະຫຼອດ ມັນເປັນປີແລ້ວນີ້ນະ. ຂ້ອຍກໍບໍ່ຮູ້ວ່າມັນຊິລອດໄປຮອດມື້ໃດເນາະ. ອັນນັ້ນ ເພາະວ່າຂ້ອຍກໍປູກຄັ້ງແລກ ຫຼານສາວເອົາໃຫ້ມາປູກເບິ່ງ. ອັນນີ້ກໍແມ່ນບັກອັນນາວຫວານ. ອັນນີ້ກໍຜັກກາດ ຜັກກາດ ຜັກຊີຫວ່ານເບິດນີ້ແຫຼະ ແຕ່ວ່າເຫຼືອຫອຍກິນແລ້ວກໍຄ່ອຍໄດ້ກິນ. ອັນນີ້ກໍບັກເລັ່ນ ບໍ່ຮູ້ວ່າບັກເລັ່ນແມ່ນຫຍັງ. ເອົາແກ່ນມັນມາຖິ້ມໄວ້ນີ້ ມັນກໍເລີຍອອກ. ອັນນີ້ບົວລະພາ ບໍ່ຮູ້ວ່າຊິຕາຍຊິຫຍັງ. ອັນນີ້ຈະເປັນຈັ່ງຊີ້ແຫຼະບ້ານຂ້ອຍ. ເບິ່ງອັນຕົ້ນໝາກມ່ວງເພິ່ນ ດອກອອກມາບັກຫຼາຍໆ ເຫັນບໍ່ພວກເຈົ້າ? ບັກນາວຄືກັນ. ອັນເຜິ້ງກໍບັກຫຼາຍໆ ມັນນັ້ນ ກິນເກສອນ ກິນເກສອນຂອງດອກໄມ້ເນາະ. ໄປ ກ້ອຍຄ່ຳຍາມແລງ ພວກເຈົ້າມາເບິ່ງເດືອນ ໃກ້ຊິເຕັມດວງແລ້ວ. ມື້ອື່ນຄືຊິແມ່ນວັນສິນນີ້ເນາະ. ອັນຂ້ອຍເບິ່ງຕາມເດືອນເຕັມດວງ ລະແມ່ນວັນສິນ. ອັນນັ້ນຫຼັງບ້ານ ອັນຕັດຕົ້ນອັນບັກແອັບເປິ້ນລົງແລ້ວກໍຄ່ອຍສາມາດເຫັນເດືອນເຫັນດາວໄດ້. ແຕ່ກີ້ຕົ້ນແອັບເປິ້ນມັນບັງ ມັນກໍເລີຍບໍ່ເຫັນ. ອັນກຳລັງຊິເອົາເຮືອນນ້ອຍໄປໄວ້ບ່ອນຕົ້ນແອັບເປິ້ນ ອັນເຮືອນນ້ອຍ ເຮືອນເກັບຂອງ. ອັນກໍເລີຍມາເຫັນເດືອນເຕັມດວງ ກໍເລີຍມາຖ່າຍໃຫ້ພວກເຈົ້າເບິ່ງ. ອັນກ້ອງອັນໄອໂຟນນີ້ມັນກໍດີເນາະ ຄັນແມ່ນເບິ່ງດ້ວຍຕາເປົ່າຫັ້ນນະ ມັນມືດເດ້ນີ້ ບໍ່ເຫັນເດ້. ບັດເອົາອັນກ້ອງໃສ່ລະ ມັນລະເຫັນ. ຜັກກາດຂ້ອຍກໍກຳລັງງາມ ອັນນັ້ນ ບົງໄວ້ສາມກະໂຫຼງຕິວະ. ໝາກອັນມອນເບີຣີກໍກຳລັງເປັນໜ່ວຍ. ອັນນີ້ກໍບັກກ້ວຍໜ້າບ້ານ. ອັນນີ້ກໍດອກໄມ້ງາມ ກຳລັງບານ. ອັນນັ້ນນີ້ກໍຜັກໂສມ. ອັນນັ້ນນະກໍຮັກສາຄວາມສະອາດຂ້າງໆບ້ານ. ອັນນີ້ກໍກ້ວຍຢູ່ຂ້າງບ້ານ.